ພີ່ນ້ອງເອີຍ ມາເປີດພາບທີ່ບ້ານນ້ອງສາລີ ເຈີກັນ EP ທີ 2 ພີ່ນ້ອງເອີຍເນາະ. ຄລິບນີ້ກະມາອັບເດດເບິ່ງເຮືອນນ້ອງສາລີ ພີ່ນ້ອງເນາະ. ເອົ້າ ກ່ອນຊິໄປອັບເດດເບິ່ງເຮືອນກະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ບ່າວຕູນກະມາແລງໆ ມາອັບເດດເບິ່ງເຮືອນ ວ່າຊິອັບເດດເບິ່ງເມື່ອກີ້ນີ້ ແຕ່ກະເຫັນນ້ອງສາລີໄປເຮັດວຽກ ກະເລີຍບໍ່ໄດ້ໄປຖ່າຍເບິ່ງເນາະ ພີ່ນ້ອງ. ໂອເຄ ເປັນຈັ່ງໃດກະຕິດຕາມເບິ່ງນຳກັນເລີຍ ພີ່ນ້ອງ ວ່າທາງທີມງານຊ່າງເຮົາເຮັດເຮືອນຮອດໃສແລ້ວເນາະ. ໄປ ພີ່ນ້ອງເນາະ. ເນາະ ກະມື້ວານນີ້ກະມີແຕ່ທາງຫຼັງນີ້ ພີ່ນ້ອງເອີຍ. ມື້ວານນີ້ກະທາງທີມຊ່າງເຮົາກະແອ້ມທາງຫຼັງຮຽບຮ້ອຍ ພໍດີວ່າຊິຕໍ່ທາງຂ້າງ ພໍດີທາງທີມຊ່າງເຮົາມີວຽກກະທັນຫັນ ເພິ່ນກະເລີຍອອກເມືອ ພີ່ນ້ອງເອີຍ. ມີວຽກກະທັນຫັນຢູ່ບ້ານ ຈັກແມ່ນວຽກອີ່ຫຍັງກະ ອັນນີ້ກະບ່າວຕູນກະບໍ່ກ້າກ້າວກ່າຍວ່າແມ່ນວຽກອີ່ສັງ ພີ່ນ້ອງເອີຍເນາະ. ກະບໍ່ກ້າຊິກ້າວກ່າຍທາງຊ່າງເພິ່ນ ມັນເປັນສິດທິສ່ວນບຸກຄົນເພິ່ນເອີ້ນເນາະ. ໂອເຄ ໄປ ພີ່ນ້ອງເອີຍ ໄປຫາທາງທີມຊ່າງເຮົາເລີຍ. ຕອນນີ້ເຮັດຮອດໃສແລ້ວ? ແຕ່ສຳລັບຕອນເຊົ້າມື້ນີ້ນີ້ ຄິດວ່ານີ້ ຕອນເຊົ້ານີ້ແມ່ນເພິ່ນແອ້ມເບື້ອງນີ້ ພີ່ນ້ອງເນາະ ເບື້ອງຂ້າງເບື້ອງນີ້ ແລ້ວກະແອ້ມຮອດນີ້ ຕົວເທິງນີ້. ກັບຕົວນີ້ກະບອກໄດ້ເລີຍວ່າສຳເລັດເສັດສິ້ນ ສຳລັບການແອ້ມ ສຳລັບການແອ້ມພາຍນອກ ພີ່ນ້ອງເອີຍ. ນີ້ສຳລັບການແອ້ມພາຍນອກ ມັນສຳເລັດເສັດສິ້ນ ກະຍັງແຕ່ພາຍໃນ ເພິ່ນແອ້ມມັນນະ. ໂອ້ ພີ່ນ້ອງເນາະ ສະບາຍດີທຸກຄົນເດີ. ສະບາຍດີເດີ. ເພິ່ນແອ້ມຫ້ອງນອນ ພີ່ນ້ອງ ແອ້ມຝານອກ ຝານອກຫ້ອງນອນ ແຕ່ວ່າຍັງບໍ່ທັນໄດ້ແອ້ມຝາໃນ. ໄປຫາທາງທີມຊ່າງເຮົາເລີຍ ພີ່ນ້ອງເນາະ. ໂອ້ ສະບາຍດີ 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 ສະບາຍດີເດີ. ໂດຍ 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 ໂດຍ. ສະບາຍດີແມ່ແຈ່ວ. ສະບາຍດີບ່າວອາຕູນ. ໂດຍ. ຊີ ຢູ່ລາວ ຫຼືວ່າທາງໄທ ແລະ ຕ່າງປະເທດ ໃນໃຈບຸນກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ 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 ໂດຍ. ມາຊ່ອຍຊ່າງຫວາ? ໂດຍ ໂດຍ. ສະບາຍດີເດີຊ່າງລາມເດີ. ໂດຍ ສະບາຍດີ. ໂດຍ FC ວ່າຊ່າງລາມນຸບແບບນີ້ ບໍ່ເປັນຫຍັງ ບໍ່ເປັນຫຍັງ. ອ້າຍແດງເດ້. ກໍສຳເລັດເສັດສິ້ນ ພີ່ນ້ອງເອີຍເນາະ. ກະຊິວ່າສຳເລັດເສັດສິ້ນກະຍັງແຕ່ຝານອກ. ສະບາຍດີອ້າຍແດງເດີ. ໂດຍ ສະບາຍດີ. ໂດຍ ມາຕອນຄ່ຳເນາະ. ບໍ່ມີຫຍັງມາໃຫ້ເດີ. ໂດຍ ພໍໄດ້ແກ້ເມື່ອຍໜ້ອຍໜຶ່ງນະ. ອ້າຍແດງ ກິນໄປນຳ ແລ້ວກໍຢືນໄປນຳ ແລ້ວກໍຊິຖາມໜ້ອຍໜຶ່ງ. ມື້ນີ້ນີ້ເຮັດຫຍັງແດ່ມື້ນີ້? ເຮັດປະຕູ. ເຮັດປະຕູໃຫຍ່. ແມ່ນ. ແລ້ວກໍແອ້ມຝາ. ແອ້ມຝາ. ແອ້ມຝາເບື້ອງຂ້າງ ແລ້ວກໍຝາໃນນີ້. ແມ່ນ. ຝາໃນ ມັນແມ່ນໃນບໍ່? ຂ້າງໃນຍັງບໍ່ທັນໄດ້. ອັນນີ້ກໍຝານອກເນາະ. ແມ່ນ. ຝານອກ ກໍຊິວ່າຍັງ ຊິວ່າສຳເລັດກໍຍັງບໍ່ສຳເລັດ. ຄິດວ່າການແອ້ມສຳລັບເບື້ອງນອກມື້ອື່ນໜ້າຈະສຳເລັດ. ແມ່ນ. ແຕ່ວ່າຢູ່ໃນນີ້ຍັງເນາະ. ກຳໄລຢູ່ໃນນີ້ມື້ຮື. ຢູ່ໃນນີ້ມື້ຮື. ແມ່ນ. ເນາະ. ຕີເປີເຊັນປະມານຈັກເປີເຊັນແລ້ວ? 88. 88. ແມ່ນ. 88 ເປີເຊັນຈາກປາກອ້າຍແດງ. ເປັນຫຍັງນະ ຄັກໆໆໆ ນີ້ ກວ້າງໃຫຍ່ ຊິເຮົາໄປຖ່າຍຢູ່ໃນເນາະ ພຸ້ນ. ແມ່ແຈ່ວນີ້ຊິເອົາຫ້ອງໃດ? ໂອ້ ຫ້ອງຂ້າງ. ພໍ່ເຖົ້າໂກເລືອກຫ້ອງນັ້ນບໍ່? ພໍ່ເຖົ້າໂກເລືອກຫ້ອງນັ້ນເນາະ. ຄັກ ພີ່ນ້ອງເອີຍ ຍັງແຕ່ບໍ່ທັນໄດ້ໃສ່ອັນນີ້ເນາະ. ຍັງ. ອ້າວ ໃຊ້ອີກບໍ່ນີ້? ແມ່ນ. ເພາະວ່າກົບຫຼາຍເນາະ ມັນເຂົ້າຫຼາຍກໍເລີຍຕ້ອງໄດ້ໃສ່ ແມ່ນແລ້ວເນາະ. ນີ້ພີ່ນ້ອງເອີຍ ວິທີແກ້ບັນຫາຂອງໄອ້ຊ່າງແດງ ເພາະວ່າມື້ວານນີ້ເພິ່ນກົບນີ້ຢາກເລິກໜ້ອຍໜຶ່ງ ເວລາອັດຈັ່ງຊີ້ມັນບໍ່ ເອີ້ນວ່າມັນຍັງຮ້າງພີ່ນ້ອງ ຜິດພາດ. ຜິດພາດ ວ່າກັນພີ່ນ້ອງເອີຍ ແລ້ວນີ້ກໍງາມຄືກັນ ງາມໄປອີກແບບໜຶ່ງອີກ. ພັກຜ່ອນແລ້ວບໍ່? ພັກຜ່ອນແລ້ວບໍ່? ພັກຜ່ອນກ່ອນເນາະ. ຍັງຊິເຮັດຕໍ່ອີກບໍ່? ໃຫ້ທາງທີມງານຊ່າງເຮົາພັກຜ່ອນ ກິນນ້ຳກິນໃນກ່ອນ ດຽວກະຊິອັບເດດໃຫ້ເບິ່ງວ່າທີມງານຊ່າງເຮັດແລ້ວກະແອບ ມີຫຍັງແດ່ທີ່ຈະແອບເນາະ. ພີ່ນ້ອງເອີຍ ຜູ້ຈະພັກແລ້ວຄ່ອຍຕໍ່ບາດນີ້. ເຫຼັກສະຫວັນອັນດຽວ ທີມງານພັກນີ້ກະ ອ້າຍແດງຕໍ່. ແມ່ນ. ອ້າຍແດງເຮັດປະຕູເນາະ. ແມ່ນ. ແລ້ວກະຊ່າງລິງ ສະບາຍດີເດີ ຊ່າງລິງເດີ. ສະບາຍດີເດີ. ໄດ້ ເຫັນມາຫຼາຍມື້ແລ້ວເນາະ. ຊິໄດ້ຕິດທີມເລີຍລະຊ່າງລິງນີ້. ຕິດທີມຊ່າງແດງເລີຍເດ້ນີ້. ໄດ້ຕິດທີມແລ້ວ. ແຕ່ວ່າແປກເດ້ ມານີ້ແປກໆເດ້ ຮູ້ສຶກວ່າ ແມ່ນບໍ່? ຢູ່ເມືອງທີມງານ ວ່າ ມາເປັນມ່ານຫົວໃຈ ເບົາໂກ້ຕິ. ມາເຜົາເລີຍຢູ່ເພິ່ນກໍໄດ້. ຢອກໆໆ. ລິງເນາະ ເຜົາເລີຍ. ຫຼືວ່າບໍ່ ຫຼືວ່າເປັນມ່ານຫົວໃຈເບົາຕູນບໍ່ເນາະນີ້ເນາະ. ຍອມແລ້ວ ເບົາຕູນຍອມແລ້ວຊັ້ນ ແຕ່ກໍຊິສູ້ ສູ້ແບບບໍ່ຖອຍ. ຢອກເດີ. ການເຮັດຂອງໄອ້ຊ່າງແດງ. ນີ້ຄືການເຈາະ ເຈາະຫຍັງເອີ້ນນີ້? ເຈາະຮູໃສ່ກອນ. ເຈາະຮູໃສ່ກອນປະຕູ. ແມ່ນ. ເຈາະຮູໃສ່ກອນປະຕູ ພີ່ນ້ອງເອີຍເນາະ. ຊິໃສ່ເລີຍບໍ່? ໃສ່ເລີຍ. ໃສ່ເລີຍ ໃສ່ເລີຍ. ຄັກໆໆໆ. ຄືກອນປະຕູນ້ອງສາລີເນາະ. ແມ່ນ. ນ້ອງເດີມ ມັນແມ່ນນ້ອງສາລີ ນ້ອງເດີມ. ຄືນ້ອງເດີມ ແຕ່ວ່າກອນແບບນີ້ນີ້ ມັນຮູ້ສຶກວ່າມັນຢາກເພໄວນະ ມັນໄປໄວນະ. ແມ່ນ. ຄື ແຮງເດັກນ້ອຍຫຼາຍ. ແມ່ນ ເດັກນ້ອຍຫຼາຍນີ້ ບິດໄປບິດມານີ້ກໍບໍ່ດົນເດ້ ກອນແບບນີ້. ລູກນ້ອງແກ້ວນີ້ ຄັນບໍ່ ແຕ່ຝາກນຳແມ່ແຈ້ວແຫຼະ ເບິ່ງ ເບິ່ງບໍ່ໃຫ້ເດັກນ້ອຍບິດໄປບິດມາ ຜູ້ໃດບິດໄປບິດມາກໍຂັງໄວ້ເລີຍໃນບ່ອນ ບໍ່ໃຫ້ເລາະໄປນັ້ນໄປນີ້. ລັອກມ້ຽນໂລດເນາະ. ແມ່ນ ລັອກມ້ຽນເລີຍຢູ່ຫັ້ນ. ວ່າມັນ ໃສ່ກອນປະຕູ ສຳເລັດເສັດສິ້ນ. ສຳລັບບ້ານນ້ອງສາລີ 88% ແລ້ວ ເພິ່ນວ່າ ບໍ່ທຳມະດາພີ່ນ້ອງ. ເບິ່ງ ບ່າວຕູນກໍບໍ່ເຄີຍເຫັນດອກ ວິທີໃສ່ນີ້ ເບິ່ງເປັນການແບບວ່າເປັນບົດຮຽນ. ຕ້ອງມ້າງແບບນີ້ເນາະ. ແມ່ນ. ນີ້ ແລ້ວກໍສອດໃສ່ແຕ່ພຸ້ນມາພີ້. ອໍ ພີ່ນ້ອງເນາະ ທີ່ແທ້ກໍແບບນີ້ ແລ້ວບັດແລ້ວກໍມາຕັ້ງລັອກໄວ້. ແມ່ນ. ຕັ້ງລັອກນັ້ນກັບລັອກນີ້ໃຫ້ມັນເຂົ້າກັນ ແບບນີ້ເນາະ ພີ່ນ້ອງເອີຍ. ຍັງບໍ່ລົງ ຍັງຂັບ ຍັງຂັບຢູ່ ຂັບກະເຮັດໃໝ່. ປາດມາ ເຮັດຮ້ານບໍ່? ແມ່ນ. ເຮັດຮ້ານ ເພາະວ່າມັນສູງ ພີ່ນ້ອງເອີຍ ກໍຕ້ອງເຮັດຮ້ານ ເພື່ອຊິໄດ້ແອ້ມຕົວເທິງນີ້ເນາະ. ໂອເຄ ພີ່ນ້ອງເອີຍ ກໍຊິໄດ້ບັນທຶກເປັນໄລຍະເອົາ ພີ່ນ້ອງ ກໍມັນຊິຍືດຊິຍາວ ພີ່ນ້ອງເອີຍ. ແຕ່ສຳລັບປະຕູຂອງອ້າຍແດງລຽບຮ້ອຍ ລັອກບັດນີ້. ພີ່ນ້ອງເອີຍ ກິນໝາກໝີ່ພ້ອມກັບບັນຍາກາດທິວທັດທີ່ງາມ ພີ່ນ້ອງ. ຈະໄດ້ ບ່າວໂກບໍ່ໄດ້ມາບໍ່? ບໍ່. ພໍ່ເຖົ້າໂກບໍ່ໄດ້ມາ? ບໍ່ໄດ້ມາ. ຄາວຽກ ເພິ່ນໄດ້ໂທບອກບໍ່? ເຫັນວ່າບ່າວໂກໂທບອກ ໂອ້ ເປັນພິເສດແທ້ເນາະ. ພີ່ນ້ອງ ກະປາດໝາກໝີ່ໃຫ້ທີມງານສ້າງໄປກິນ ເພື່ອຜ່ອນຄາຍເມື່ອຍເຮັດວຽກ. ເອີ ມີນ້ອງແກ້ວເຊມາໃຫ້. ເນາະ ທາງທີມງານກໍຊິດຳເນີນຕໍ່ເນາະ ແອ້ມທາງເທິງເນາະ ເຮັດຫ້າງ ພີ່ນ້ອງເນາະ ເຮັດຫ້າງ ບ່ອນຢຽບ ບ່ອນນັ່ງ ເພິ່ນວ່າ ເພາະວ່າຊິໄດ້ແອ້ມເທິງອີກ ຊິແອ້ມດ້ານເທິງ ພີ່ນ້ອງ. ກວ້າງເນາະ. ກວ້າງ ແຕ່ວ່າຕ້ອງໄດ້ຂັ້ນຫ້ອງອີກເນາະ. ມັນຢູ່ສາມຫ້ອງ ມັນກໍຕ້ອງໄດ້ຂັ້ນ. ອັນນີ້ຫ້ອງໜຶ່ງເນາະ ບ່ອນປະຕູຢືນນີ້ຫ້ອງໜຶ່ງ ບ່ອນນີ້ຫ້ອງໜຶ່ງ ແລ້ວກໍບ່ອນນັ້ນອີກຫ້ອງໜຶ່ງ ຢູ່ສາມຫ້ອງ ແລ້ວກໍສາມປະຕູ ພີ່ນ້ອງ ນີ້ ໜຶ່ງ ສອງ ສາມ ຢູ່ນີ້. ໂອ້ ຄັກໆໆໆ ໂອ້ ລະວັງເດີ ລະວັງເດີ ລະວັງໜ້າຜາກເດີ. ຮຽບຮ້ອຍ ນ້ອງ ຮຽບຮ້ອຍເນາະ ເປັນທີ່ເອີ້ນວ່າເຮັດເປັນ ເຮັດຫ້າງ ບໍ່ແມ່ນຫ້າງນັ່ງຍິງອັນນັ້ນໝູ່ປາເດ້ ບໍ່ແມ່ນເດີ ແຕ່ວ່ານີ້ເປັນຫ້າງອັນ ຫ້າງແອ້ມຝາບ້ານນ້ອງສາລີ ພີ່ນ້ອງເອີຍ. ເອົາ ແອ້ມແລ້ວພີ່ນ້ອງເນາະ ແອ້ມເທິງ ມັນຢາກມືດແທ້ເດ້ເນາະ. ທາງອັນຊ່າງລານ ຊ່າງລີງ ຊ່າງປອນ ກະມີໜ້າທີ່ແອ້ມ ທາງຊ່າງແດງກະເຮັດປະຕູພີ່ນ້ອງເນາະ ໃສ່ກອນປະຕູ. ປະມານຈັກແຜ່ນ ຊ່າງລີງ? ຫ້າແຜ່ນ ປະມານຫ້າແຜ່ນເນາະ. ໄປ ປາດ ພີ່ນ້ອງເອີຍ ແມ່ນ້ອງສາລີກອດເສົາ ແຕ່ວ່າບ່າວໂກະບໍ່ໄດ້ມາ ແມ່ນ້ອງສາລີກອດເສົາ ພີ່ນ້ອງເອີຍ. ອັນນີ້ແມ່ນບໍ່ຕູນລັກຖ່າຍເດີ ທາງແມ່ນ້ອງສາລີກຳລັງກອດເສົາຢູ່ ພີ່ນ້ອງເນາະ. ທາງທີມງານຊ່າງເຮົາກໍຍັງບໍ່ທັນໄດ້ເລີກ ມັນມືດມັນຄ່ຳແລ້ວ. ໂດນ ສະບາຍດີເດີ ສະບາຍດີເດີ. ມາ ພີ່ນ້ອງ ມັນບໍ່ມີຢູ່ໃສແລ້ວ ຊິງາມປານນີ້ ພີ່ນ້ອງເນາະ ກັບວິວທິວທັດ ຕື່ນເຊົ້າມາ ແລ້ວກໍເຫັນແບບນີ້ ພີ່ນ້ອງເອີຍເນາະ. ເອົ້າ ນ້ອງສາລີມາຫຍັງ? ສະບາຍດີນ້ອງ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ເປັນອີ່ຫຍັງນີ້? ຖືກຟັນ. ໂອ້ ຖືກຟັນມືຕົວເອງ. ໂດຍ. ໂທ້ ເນາະ ນ້ອງສາລີຟັນມືຕົວເອງ. ເຈັບ. ເຈັບບໍ່? ເຈັບ. ໂອ້ ຄືເປັນຈັ່ງຊີ້? ໃສ່ຢາແມ. ນີ້ແມ່ນຫຍັງນີ້? ທາງເປີບາດນີ້. ໂດຍ. ໃສ່ປາກ ໃສ່ເຟີນ ນ້ອງສາລີ. ໂອ້ ເຈີຈັ່ງຊັ້ນ ມັດໄປໄໝ? ມັດ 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 ໃສ່ເລີຍ ມັດເລີຍ. ປາດໝາກໝີ່ນີ້ແຫຼະ. ພີ່ນ້ອງເນາະ. ນ້ອງສາລີ ໄປເຮັດຈັ່ງໃດ? ເອົາໂຕໝາກມ່ວງນັ້ນ ຟັນໝາກມ່ວງ. ໂດຍ. ໂອ້ ຟັນໝາກມ່ວງ ໝາກມ່ວງຕົວບ່າວຕູນເອົາໄປໃຫ້ເມື່ອກີ້ນີ້. ໂອ້ ໄປຟັນເອົາ ມັນກໍແມ່ນແຫຼະ ຄືບໍ່ປາດ? ຄັນປາດນີ້ມັນເປັນຫຍັງ? ໄປ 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 ພັກຜ່ອນ ໄປ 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 ດຽວທາງນີ້ແມ່ເຈົ້າເບິ່ງ ພັກຜ່ອນ ພັກຜ່ອນ. ໄປຈັກເຊວກໍ ເນາະ ພີ່ນ້ອງ ນ້ອງສາລີ. ມັນບໍ່ໄດ້ແລ້ວ ຕົວນັ້ນມັນໝົດແລ້ວ ໄຟໝົດແລ້ວ ແບັດໝົດແລ້ວ ຊິສາກກໍບໍ່ເປັນສາກ ສາຍຕົວນະ ກັບໄປກັບມາຢູ່. ເປັນວີເດີ. ໂດຍ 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 ໂດຍ. ນ້ອງກໍຊິໄດ້ກັບໄປເດີອ້າຍເດີ. ເຈົ້າ ເຈົ້າ ເຈົ້າ. ມັນມືດຕຶບຕາແລ້ວ. ມື້ນີ້ກໍຝົນຕົກແດ່ທາງບ້ານ. ໂອເຄ ເລີຍມາຊ້າ. ແຕ່ວ່າມື້ອື່ນຊິມາໃໝ່. ກັບບ້ານບໍ່? ມາເອົາດິນບລັອກ. ຫືມ? ມາເອົາດິນບລັອກ. ມາເອົາດິນບລັອກ. ພໍດີມື້ອື່ນມາ. ແມ່ນ. ມາເອົາດິນບລັອກມື້ອື່ນມາ. ໂອ້ ຄັນເບິ່ງ ເອົາ ພີ່ນ້ອງເອີຍ ກະມັນມືດຕຶບຕາແລ້ວ ບໍ່ຢາກເຫັນແລ້ວ. ທີມງານເຮົາກໍຍັງເຮັດ ເຮັດຈົນແບບມືດຄ່ຳ ພີ່ນ້ອງ ຈົນຈະໄດ້ເມືອ. ນີ້ ທັງຊ່າງລີງກິນໝາກໝີ່ ລີງນີ້ກິນກ້ວຍ ແຕ່ວ່າລີງນີ້. ເອົາ ຄິດວ່າ ຄາດວ່ານະ ສຳລັບຝານອກນີ້ ມື້ອື່ນສຳເລັດເສັດສິ້ນ. ມື້ອື່ນ ມື້ຮືນີ້ເຮັດຝາຄັນຫ້ອງອີກມື້ອື່ນ. ແຕ່ວ່າບ່າວຕູນກໍຊິໄດ້ເດີນທາງກັບແລ້ວ ມັນມືດແລ້ວເນາະ. ເດີ ບ່າວລາ ເດີ ຊ່າງລາບເດີ ຊິໄດ້ກັບກ່ອນເດີ. ໂດຍ ຊິໄດ້ກັບກ່ອນເດີ. ເດີ ຊ່າງປອນເດີ ຊິໄດ້ກັບກ່ອນເດີ ມັນມືດແລ້ວເດີ ຊ່າງລິງ ຊິໄດ້ກັບກ່ອນເດີ ໂດຍ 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 ລົດບໍ່ມີຕາ ບໍ່ໄດ້ແຈ້ງ ມົ້ວ ຊິໄດ້ກັບກ່ອນເດີ ມັນມືດແລ້ວ ມືດຕຶບຕາແລ້ວ ໂດຍ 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 ແຕ່ມື້ອື່ນເຈີກັນ ຄັນຜີບໍ່ຂ້າ ໝາບໍ່ຢຽບ ບໍ່ຕາຍຊັ້ນຊະ ຈັ່ງຊິໄດ້ມາອີກ ໂອເຄ ກັບກ່ອນ. ພີ່ນ້ອງເອີຍ ກະມືດຕຶບຕາແລ້ວນີ້ ຈົນບໍ່ຢາກເຫັນຫຍັງແລ້ວ ລົດບ່າວຕູນກະບໍ່ຢາກມີຕາ ແຕ່ວ່າໄປຫັ້ນໄປທາງນີ້ຢາກແຈ້ງຢູ່ ຈັ່ງຊີ້ພີ່ນ້ອງເນາະ. ໂອເຄ ກະປະມານນີ້ພີ່ນ້ອງເນາະ ກະການເຮັດວຽກຂອງທີມຊ່າງເຮົາ ມື້ນີ້ກະມີຄວາມຄືບໜ້າຫຼາຍເຕີບ ເຮັດໃສ່ບານປະຕູ ປະຕູໃຫຍ່ ແລ້ວກະແອ້ມຂ້າງ ແອ້ມຂ້າງເບື້ອງນີ້ ແລ້ວກະມາແອ້ມຝາເບື້ອງນອກນີ້ ເບື້ອງນີ້ນະ ເບື້ອງລະບຽງເນາະ. ຄັນແລ້ວອັນນີ້ ມື້ອື່ນໜ້າຈະແລ້ວແລ້ວ ມື້ອື່ນ ແຕ່ວ່າແອ້ມທາງຫຼັງອີກ ແອ້ມຫ້ອງອີກ ຄັນຫ້ອງອີກ ມື້ອື່ນ ມື້ອື່ນນີ້ເລີ່ມແລ້ວ ມື້ອື່ນຄິດວ່າ ມື້ອື່ນນີ້ແຫຼະ ຕອນເຊົ້ານີ້ ພໍດີຕອນແລງນີ້ເລີ່ມຫັ້ນ ຄລິບເປັນຈັ່ງໃດກໍຊິໄດ້ອັບເດດໃຫ້ເບິ່ງພີ່ນ້ອງເນາະ. ໂດຍສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມັນມືດຕຶບຕາແລ້ວ ຈະໄດ້ເດີນທາງກັບແລ້ວພີ່ນ້ອງເນາະ. ເອົາ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ເອົາ ບາຍບາຍພີ່ນ້ອງເອີຍ. ໂອ້ ຊາວບ້ານກຳລັງເດີນທາງມາແຕ່ໄຮ່ແຕ່ສວນພີ່ນ້ອງເອີຍເນາະ. ອັນນີ້ມັນລົດຂອງບ່າວຕູນ ລົດຄັນສີດຳນີ້ພີ່ນ້ອງເອີຍ. ກະປະມານນີ້ແຫຼະພີ່ນ້ອງ. ຊິຖ່າຍໃຫ້ເບິ່ງບັນຍາກາດ. ສະບາຍດີເດີ ສະບາຍດີ ສະບາຍດີ. ມີແຕ່ຜູ້ງາມໆເນາະ. ເນາະ ຊາວບ້ານເຂົ້າມາແຕ່ຮົ້ວແຕ່ສວນ. ໂອເຄ ໄປກ່ອນພີ່ນ້ອງເອີຍ.